ຍານາງ. ຈຳໄວ້ແສນໜຶ່ງ. ພີ່ນ້ອງທາງຝັ່ງ ສປປ ຈຳລູກຫຼານເຈົ້າຂອງໄດ້. ເປັນຕາແພງ ໂອ້ ເນາະ. ເຫັນແລ້ວອອກໃນໂທລະສັບ. ເປັນຕາແພງ. ແມ່ເຖົ້າເຫັນແລ້ວເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະ ພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູປີຄືເກົ່າເດີ. ມາມື້ນີ້ກໍມາພໍ້ກັນໃນຊ່ວງເວລາປະມານຄ່ຳໆເນາະພີ່ນ້ອງເນາະ ປະມານທຸ່ມເກືອບ 2 ທຸ່ມເນາະພີ່ນ້ອງເນາະ. ມື້ນີ້ສາວຕຸກກະມາອັດຄລິບຄ່ຳເນາະພີ່ນ້ອງເນາະ ຊຶ່ງຕອນຊ່ວງຍາມກາງເວັນນະ ບໍ່ມີຄົນເອົາຄົນນ້ອຍເນາະພີ່ນ້ອງເນາະ ເພາະວ່າບ່າວດອນເພິ່ນກະເທກັນເປື້ອນເຮືອນເນາະພີ່ນ້ອງເນາະ ກໍເລີຍບໍ່ມີຄົນເອົາຄົນນ້ອຍ. ສາວຕຸກກໍເລີຍມາອັດຄລິບຕອນແລງເອົາເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວດີໆເນາະພີ່ນ້ອງເນາະ ເລື່ອງລາວດີໆ ເລື່ອງລາວທີ່ໜ້າພູມໃຈຂອງຄົນລາວເນາະພີ່ນ້ອງເນາະ ເປັນສິ່ງທີ່ໜ້າພູມໃຈ ແລ້ວກະໃຫ້ແບບວ່າມີຄວາມສຸກເນາະພີ່ນ້ອງເນາະ. ຊຶ່ງສາວຕຸກຈະມາເວົ້າເຖິງເລື່ອງຂອງນ້ອງທິດາລາວເນາະພີ່ນ້ອງເນາະ ຊຶ່ງນ້ອງເອງກະເປັນຄົນລາວເນາະພີ່ນ້ອງເນາະ ທີ່ໄປໂດ່ງດັງຢູ່ທີ່ປະເທດໄທໃນຕອນນີ້ເນາະພີ່ນ້ອງ. ຊຶ່ງເພງຫອບຝັນຂ້າມໂຂງຂອງນ້ອງທິດາລາວເນາະພີ່ນ້ອງເນາະ ຊຶ່ງຕອນນີ້ກະກຳລັງເປັນກະແສທີ່ໂດ່ງດັງເນາະພີ່ນ້ອງໃນປັດຈຸບັນນີ້ ແລ້ວກະແບບວ່ານ້ອງກະເປັນຄົນທີ່ເກັ່ງ ທີ່ມີຄວາມສາມາດເນາະພີ່ນ້ອງເນາະ ຊຶ່ງນ້ອງກະເປັນຄົນທີ່ໜ້າຮັກນຳເນາະພີ່ນ້ອງເນາະ. ບົດເພງທີ່ຄູສີວິໄລໄດ້ແຕ່ງໃຫ້ນີ້ກະເປັນບົດເພງທີ່ແບບວ່າກ່ຽວກັບທາງປະເທດລາວ ໄປຫາເງິນຢູ່ທີ່ປະເທດໄທ ແລ້ວກະຢູ່ແຖວພາກອີສານ ຢູ່ທີ່ປະເທດໄທກະຄືຢູ່ທີ່ແຖວປະເທດໄທກະຄືຢູ່ແຖວພາກອີສານເນາະພີ່ນ້ອງເນາະ. ເພິ່ນກະຄືໄປຫາເງິນຢູ່ທີ່ເມືອງກຸງ ເພື່ອຢາກມີຝັນ ເພື່ອຢາກໃຫ້ຝັນປະສົບຜົນສຳເລັດ ຈະໄດ້ມີຊີວິດທີ່ດີຂຶ້ນເນາະພີ່ນ້ອງເນາະ. ແລ້ວເປັນສິ່ງທີ່ແບບວ່າທາງຄົນລາວເນາະພີ່ນ້ອງເນາະ ທາງພໍ່ແມ່ FC ລາວກະແບບວ່າໄດ້ຮັບຄວາມແບບວ່າໄດ້ຮັບຂ່າວດີເນາະພີ່ນ້ອງເນາະ ໄດ້ຮັບແບບວ່ານ້ອງທິດາລາວເພິ່ນກະມາຢ້ຽມຢາມເຢືອນບ້ານ ເພາະວ່ານ້ອງທິດາລາວເພິ່ນກະເປັນຄົນຢູ່ແຖວເຊໂນເນາະພີ່ນ້ອງເນາະ. ເພິ່ນກະແບບວ່າ ພໍເພິ່ນໄດ້ໄປສານຝັນຢູ່ທີ່ປະເທດໄທເນາະພີ່ນ້ອງເນາະ ພໍເພິ່ນໄດ້ປະສົບຜົນສຳເລັດຂ້ອນຂ້າງ ເຖິງຈະບໍ່ໄດ້ໄປເຖິງຝັນທີ່ຝັນໄວ້ໃນຕອນນີ້ ແຕ່ວ່ານ້ອງໄດ້ຂຶ້ນໄປໄດ້ກະລະດັບໜຶ່ງແລ້ວເນາະພີ່ນ້ອງເນາະ. ແລ້ວຕອນນີ້ນ້ອງກະກາຍເປັນຄົນດັງຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແລ້ວຊຶ່ງນ້ອງກະໄດ້ມາທີ່ປະເທດລາວ ມາທ່ຽວຕະຫຼາດເຊໂນເນາະພີ່ນ້ອງເນາະ. ແລ້ວກະພໍນ້ອງໄດ້ມາແລ້ວ ແລ້ວກະຢູ່ທີ່ຕະຫຼາດເຊໂນກະຂ້ອນຂ້າງເປັນບັນຍາກາດທີ່ຂ້ອນຂ້າງແບບວ່າຄຶກຄື້ນ ດີໃຈເນາະພີ່ນ້ອງ ດີໃຈ ແລ້ວກະຍິນດີຕ້ອນຮັບດາລານ້ອຍເນາະພີ່ນ້ອງເນາະ ຄືເປັນດາລານ້ອຍຂອງຄົນລາວເນາະພີ່ນ້ອງເນາະ. ຊຶ່ງແບບວ່າທາງພໍ່ແມ່ປ້າລຸງກະຕ້ອນຮັບນ້ອງຢ່າງອົບອຸ່ນ ແລ້ວກະດີໃຈເນາະພີ່ນ້ອງເນາະ ແບບວ່າມີຄວາມສຸກນະ ທີ່ແບບວ່າດາລານ້ອຍຂອງເຮົາກັບມາບ້ານ ດາລານ້ອຍຂອງເຮົາມາຢ້ຽມບ້ານເນາະພີ່ນ້ອງເນາະ. ເຊິ່ງພໍ່ຄ້າຊາວຂາຍກະຂ້ອນຂ້າງດີໃຈ ແລ້ວກະມາຕ້ອນຮັບນ້ອງ ເອົາເຂົ້າໜົມເຂົ້າຕົ້ມໃຫ້ນ້ອງເນາະພີ່ນ້ອງເນາະ. ແບບວ່າທາງພໍ່ຄ້າຊາວຂາຍເພິ່ນກະແບບວ່າດີໃຈເນາະພີ່ນ້ອງເນາະ ດີໃຈ ແລ້ວກະແບບວ່າຊົມນ້ອງເປັນສຽງດຽວກັນວ່າ ນ້ອງໜ້າຮັກ ເປັນຕາແພງເດ້ເນາະພີ່ນ້ອງເນາະ. ເຊິ່ງເປັນບັນຍາກາດທີ່ຂ້ອນຂ້າງອົບອຸ່ນ ແລ້ວກະມີຄວາມສຸກເນາະພີ່ນ້ອງເນາະ. ເຊິ່ງໂຕນ້ອງເອງກະໜ້າຈະຄິດແບບດຽວກັບສາວຕຸກເນາະພີ່ນ້ອງເນາະ ດີໃຈ ດີໃຈທີ່ກັບມາບ້ານຄັ້ງນີ້ ມີແຕ່ຄົນຮັກຄົນແພງ ແລ້ວກະມີແຕ່ຄົນທີ່ແບບວ່າມີແຕ່ຮອຍຍິ້ມໃຫ້ນ້ອງເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບບັນຍາກາດທີ່ແສນອົບອຸ່ນນຳສາວຕຸກເນາະພີ່ນ້ອງເນາະ. ຍານາງ. ຈຳໄວ້ແສນໜຶ່ງ. ພີ່ນ້ອງທາງຝັ່ງ ສປປ ຈຳລູກຫຼານເຈົ້າຂອງໄດ້. ເປັນຕາແພງ. ໂອ້ ເນາະ. ເຫັນແລ້ວອອກໃນໂທລະສັບ. ເປັນຕາແພງ. ແມ່ເຖົ້າເຫັນແລ້ວເນາະ. ເພິ່ນມາຍ່າງຕະຫຼາດຄັບ ຍ່າງຕະຫຼາດ ບັດນີ້ກຳລັງຊິຊື້ເຂົ້າມາ ພີ່ນ້ອງຈຳຈື່ໄດ້. ແມ່ພັງນຶກວ່າລູກເບິ່ງແຕ່ໃນໂທລະສັບນະ ມັນຢູ່ເບິ່ງ. ຄິດເຖິງຈົນເປັນບ້າ ກາງຄືນນອນພະວາ ຈົນຊຶມເສື້ອບໍ່ມີສາງ. ພໍແລ້ວ. ໂອ້ ພໍແລ້ວ. ມັນຊິຍ່າງຕະຫຼາດບໍ່ອ້ອມ. ໂອ້ ຂອບໃຈຫຼາຍໆເດີ ຂອບຄຸນຫຼາຍໆຄັບ ຂອບຄຸນຄັບ. ມາທ່ຽວບ້ານເຈົ້າຂອງ. ຖ່າຍໂທລະສັບ ຖ່າຍຮູບອັນນີ້ເດີ ເອົາ ຈັ່ງເທື່ອເຫັນແມ່ເນາະ. ຖ່າຍເບິ່ງ ເອົານີ້ ຖ່າຍຢູ່ນີ້ ນີ້ເຫັນບໍ່ນີ້? ນັ້ນເດ້ ເຈົ້າຫັນຫຼັງໃຫ້ຂ້ອຍ ເຈົ້າກໍບໍ່ເຫັນກ້ອງຕົວນັ້ນ ເຫັນບໍ່? ແມ່ກໍບໍ່ເປັນ ເອົາເບິ່ງແດ່. ນັ້ນ ເອົາ ອີ່ແມ່ຄົນບ້ານໃດ? ບ້ານນັ້ນ ເຊໂນເຮົານີ້ແຫຼະ ຢູ່ກຸງສີ ບ້ານຈອມເພັດ. ໂອ້ ຢູ່ຈອມເພັດ. ໄດ້ອອກໂທລະສັບເຫັນແລ້ວແຫຼະບາດນີ້. ເຈົ້າເບິ່ງເຈົ້າຂອງໃນໂທລະສັບເດີບາດນີ້ເດີ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ໂອ້ຍ ເຫັນແລ້ວອີ່ຫຼ້າ ເປັນຕາແພງເດ້. ນີ້ແຫຼະ ລູກຫຼານບ້ານ ເປັນດາລາ ດາລາເກັ່ງເລີຍ ໄດ້ຂຶ້ນຮ້ານໃຫຍ່ ຮ້ານໃຫຍ່ເດ້. ໂອ້ ໄດ້ຂອງຝາກຈາກອີ່ແມ່ບ້ານໃດນີ້ ອີ່ແມ່ນີ້? ເຊໂນ ຢູ່ເຊໂນເຮົານີ້ເນາະ. ແມ່ນ. ປາດ ທີ່ໂທ້ ຍ່າງອ້ອມຕະຫຼາດນີ້ບໍ່ໄດ້ແບກເອົາບໍ່ເນາະ ບັດເນາະ. ເອົາ ຂອບມົກຂອບໃຈອີ່ພໍ່ອີ່ແມ່ຫຼາຍໆ ທີ່ຍັງຈຳລູກຫຼານເຈົ້າຂອງໄດ້ເນາະ ນະຄັບ ພຸ້ນລະ. ແຕ່ວ່າແມ່ຄ້າເຂົ້າໝໍ້ນີ້ບໍ່ແຖມເລີຍ ນີ້ ແຖມຕົວະ ລູກຫຼານເຈົ້າຂອງມາຊື້ແມ່ຫັ້ນນະ ລູກຫຼານບ້ານເຮົາມາຊື້ເດ້ນັ້ນນະ. ນີ້ ເຈົ້າຢ່າແຖມຫຼາຍເດີແມ່ ແຖມກິໂລດຽວກໍພໍແມ່ ອາໄສກິນນຳລູກຢູ່ຕົວະ. ໂອ້ຍເນາະ ພໍລະແມ່ເອີຍ ຂອບຄຸນ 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 ບາຍ ຂອບຄຸນດີໆລູກ. ຂອບຄຸນເດີ. ອີ່ແມ່ຫຍັງກ່ອນນີ້ ອີ່ແມ່ຫຍັງກ່ອນ? ແມ່ນຸ້ຍ. ແມ່ນຸ້ຍເນາະ ເຈົ້າຢູ່ບ້ານໃດອະ? ບ້ານໂນນຮັງ. ໂນນຮັງຢູ່ທາງໃດບຸ? ໄປທາງລາວສຸລິຍະພຸ້ນ. ໂອ້ ຢູ່ໄກເຕີບຕົ້ນນະ. ໄກ. ຍ່າງມາຕິແມ່? ຂີ່ລົດຈັກ. ໂອ້ ຍ່າງມາບໍ່ຮອດດອກ. ໂອ້ຍ ເຈົ້າກໍບໍ່ຮັບມຸກຂ້ອຍແດ່ເນາະ ຈັກໜ່ອຍໜຶ່ງ. ຂອບມົກຂອບໃຈອີ່ຫຼ້າ ຂອບຄຸນອີ່ແມ່ເຮົາ ຂອບຄຸນ ຂອບຄຸນຄັບ ຂອບຄຸນຫຼາຍໆເດີແມ່ເດີ. ດຽວມື້ອື່ນມາເອົາເດີ ຕາມໂລເຂົາແຫ້ງໆເນາະ. ຄັບ ໂດຍ ໂດຍ. ທີ່ຍີ່ປຸ່ນຂາຍເທົ່າໄຫຼ່? ໄມ່ມີ ໄມ່ມີ ໄມ່ຮູ້ວ່າຂາຍເທົ່າໄຫຼ່. ອາທິດາລາວມາຍ່າງຕະຫຼາດຄັບພີ່ນ້ອງຄັບ. ໂອ້ຍ ຂອບຄຸນ ຂອບມົກຂອບໃຈພີ່ນ້ອງປະຊາຊົນລາວທຸກຄົນທີ່ຈຳອີ່ຫຼ້າທິດາລາວໄດ້. ຕົວນ້ອຍໆ ຫອບຝັນຂ້າມໂຂງ. ມື້ນີ້ເພິ່ນມາເລາະຕະຫຼາດ ພີ່ນ້ອງຈຳເພິ່ນໄດ້ຕິ. ເອົ້າ ຂອບຄຸນພີ່ນ້ອງຄົນລາວແດ່ລູກ ຫັນມາຂອບຄຸນ ຂອບຄຸນພີ່ນ້ອງປະຊາຊົນລາວທຸກຄົນເດີ. ຄ່ະ ກໍນ້ອງທິດາລາວກໍຂໍຂອບຄຸນພີ່ນ້ອງປະຊາຊົນລາວທຸກຄົນເດີຄ່ະ ທີ່ຍັງຈຳໄດ້. ຂອບຄຸນຄັບ. ເປັນບັນຍາກາດທີ່ຄ່ອນຂ້າງອົບອຸ່ນເນາະພີ່ນ້ອງເນາະ ບັນຍາກາດທີ່ຄ່ອນຂ້າງອົບອຸ່ນ ແລ້ວກະແບບວ່າທາງພໍ່ແມ່ພີ່ນ້ອງກະໄດ້ເຫັນນ້ອງທິດາລາວມາທ່ຽວຕະຫຼາດກະຄ່ອນຂ້າງຕື່ນເຕັ້ນ ແລ້ວກະແບບວ່າມາຕ້ອນຮັບກັນຢ່າງຄຶກຄື້ນເນາະພີ່ນ້ອງເນາະ. ຈັ່ງໃດສາວຕຸກກະຢາກຂໍໃຫ້ພໍ່ແມ່ພີ່ນ້ອງທາງຝັ່ງໄທເນາະພີ່ນ້ອງເນາະ ໃຫ້ໂອກາດນ້ອງຫຼາຍໆເນາະພີ່ນ້ອງເນາະ ແລ້ວກະແບບວ່າຊ່ວຍສະໜັບສະໜູນນ້ອງເນາະພີ່ນ້ອງເນາະ ເພາະວ່ານ້ອງເປັນຄົນທີ່ເກັ່ງ ແລ້ວກະມີອະນາຄົດໄກ ສຽງຂັບຮ້ອງຂັບລຳຂອງນ້ອງກະຄ່ອນຂ້າງມີເອກະລັກເນາະພີ່ນ້ອງເນາະ ຟັງແລ້ວແລ້ວກະກິນໃຈເນາະພີ່ນ້ອງເນາະ. ແລ້ວບົດເພງຫອບຝັນຂ້າມໂຂງຂອງນ້ອງຕອນນີ້ກະກຳລັງມາແຮງເລີຍເນາະພີ່ນ້ອງເນາະ ແບບວ່າຍອດວິວທະລຸລ້ານວິວເລີຍເນາະພີ່ນ້ອງເນາະ. ຈັ່ງໃດສາວຕຸກກະຂໍໃຫ້ນ້ອງຢູ່ໃນອ້ອມອົກອ້ອມໃຈຂອງຄົນໄທ ຂອງພໍ່ແມ່ຊາວໄທຕະຫຼອດໄປເນາະພີ່ນ້ອງເນາະ. ຂໍໃຫ້ພໍ່ແມ່ພີ່ນ້ອງທາງຊາວໄທຊ່ວຍສະໜັບສະໜູນນ້ອງ ແລ້ວກະຮັກນ້ອງນານໆ ແລ້ວກະຄອຍແບບວ່າໃຫ້ກຳລັງໃຈ ແລ້ວກະສະໜັບສະໜູນນ້ອງທິດາລາວ ສີວິໄລ ນີ້ເດີພີ່ນ້ອງ. ຄືສາວຕຸກກະຈະຄອຍຕິດຕາມຂ່າວໆຂອງນ້ອງຢູ່ຕະຫຼອດເວລາເນາະພີ່ນ້ອງເນາະ ເພາະວ່ານ້ອງສາວຕຸກເອງກະເປັນຄົນໜຶ່ງເນາະທີ່ພູມໃຈໃນຕົວນ້ອງ ເພາະວ່ານ້ອງເປັນຄົນທີ່ເກັ່ງ ແລ້ວກະອາຍຸແຄ່ 11 ປີນະ ນ້ອງຍັງເຮັດໄດ້ເຖິງຂະໜາດນີ້ເນາະພີ່ນ້ອງເນາະ. ຕໍ່ໄປພໍນ້ອງເຕີບໃຫຍ່ຂຶ້ນມາ ອະນາຄົດຂອງນ້ອງກະຈະໄປໄກກວ່ານີ້ເນາະພີ່ນ້ອງເນາະ. ສາວຕຸກກະຂໍໃຫ້ພໍ່ແມ່ພີ່ນ້ອງຊ່ວຍສະໜັບສະໜູນ ແລ້ວກະຊ່ວຍເອັນດູນ້ອງສາວຄົນນີ້ແດ່ເດີ ນ້ອງສາວທິດາລາວ ສີວິໄລ ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.